ຄີຍໄດ້ຍິນຂ່າວວ່າເປັນແນວໃດກໍ ຄືວ່າຍ່ຽວບໍ່ອອກຊັ້ນບໍ່? ໂດຍ ນີ້ໄປຂີ້ ຂີ້ກໍໜ້ອຍດຽວອອກ ຍ່ຽວກໍໜ້ອຍດຽວອອກ ບໍ່ໄດ້ອອກຫຼາຍ. ໄດ້ຈັກມື້ແລ້ວແບບນີ້ນະ? ໂອ້ຍ ສີ່ມື້. ສີ່ມື້ ຮ່າງກາຍນະ ມີແຕ່ຢາກນອນ. ນອນຢູ່ນີ້. ຢືນແບບນີ້ກໍບໍ່ໄດ້ ກໍນອນສະບາຍ. ຍ່າງນີ້ໄດ້ຢູ່ດອກວ່າ? ນອນ ບໍ່ໄດ້ນອນເລີຍ. ເຈັບບໍ່ມື້ນີ້ນະ? ເຈັບມື້ນີ້. ເຈັບກວ່າມື້ວານນີ້ບໍ່ເອີຍ? ໂອ້ຍ ຈົນໄຫ້ເລີຍ. ໂອ້ ມື້ນີ້ຈົນໄຫ້ເລີຍ. ໂດຍ ທີ່ວ່າ ດີແຕ່ວ່າບໍ່ສູງປານໃດເນາະ. ນີ້ໝົດ ນີ້ກໍໝົດນີ້. ພໍສອກແຕກເລີຍນີ້. ເພິ່ນໄປຖິ້ມຢູ່ພຸ້ນ. ເຈົ້າປາຕາຍເສຍເຈົ້າແຕ່ ແຕ່ໃນ ໃຫ້ລູກຊາຍຫາແບກ. ອ້າວ ຄືວ່າແບກໄດ້ຢູ່ເນາະ. ອ້າວ ໜຶ່ງ ເອົາໄວ້ຕຽງຫັ້ນນະເດີ ເອົາໄວ້ຕຽງຢູ່ລຸ່ມຫັ້ນ. ໜຶ່ງ ສອງ ສາມ. ດາວຕັງ ດາວຕັງໂຈມເປະແບະ. ເປັນຈັ່ງໃດເດ້ພີ່ນ້ອງເນາະ ຄືມານັ່ງເຝົ້າກັນ ອີກຄົນໜຶ່ງກໍຄືມານອນຄົດອອດງອດຢູ່ອັນນີ້ເນາະ. ສົງໄສຊິເຈັບແຮງບໍ່ ຫຼືວ່ານອນເວັນ ຫຼືວ່າເຈັບໜັກເນາະພີ່ນ້ອງເນາະ. ເປັນຈັ່ງໃດເນາະ ສຳລັບທາງແມ່ຕູ້ເນາະ ຫຼືວ່າເມຍຂອງທາງພໍ່ຕູ້ 7 ປີ ຫຼືວ່າພໍ່ຕູ້ອາເດຍເນາະພີ່ນ້ອງເນາະ. ກະມາມື້ນີ້ພີ່ນ້ອງເນາະ ເດີນທາງມາກະເພາະວ່າມີທາງແມ່ໃຈດີເນາະ ຢູ່ທາງຕ່າງປະເທດເນາະພີ່ນ້ອງເນາະ. ທາງແມ່ເພິ່ນໄດ້ຮັບໄດ້ຊົມໃນຊ່ອງຂອງທາງບ່າວລາວເນາະ ວ່າທາງເມຍຂອງທາງພໍ່ຕູ້ 7 ປີນີ້ ຍ່ຽວບໍ່ອອກຫຼາຍມື້ວ່າຊັ້ນພີ່ນ້ອງເນາະ. ຈະເກີດຈາກສາເຫດຫຍັງບໍ່ຮູ້ໄດ໋ພີ່ນ້ອງເນາະ. ອັນນີ້ກະດຽວໄປພູດໄປຄຸຍຖາມເບິ່ງຕົວຈິງນຳກັນເນາະ. ອັນນັ້ນກະທາງແມ່ເພິ່ນໃຫ້ທາງໝູ່ຊຽງນີ້ພາລາວໄປກວດເບິ່ງເນາະພີ່ນ້ອງເນາະ. ແຕ່ວ່າເຮົາຊິມາຖາມເບິ່ງຕົວຈິງນຳກັນກ່ອນວ່າສາເຫດນີ້ເປັນແບບໃດ ເປັນມາໄດ້ຈັກມື້ແລ້ວເນາະພີ່ນ້ອງເນາະ. ນະພີ່ນ້ອງເອີຍ ກຳລັງນັ່ງເຫງົາຢູ່ເນາະ ແຕ່ລະຄູ່ແຕ່ລະຄົນ ຄໍເຕີຍເຕເຊະຢູ່ນີ້. ໂອ້ຍ ບວກກັບອາກາດມັນຍັງຮ້ອນຊ້ຳບາດນີ້ພີ່ນ້ອງເອີຍເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ເຮົາກະຈົບຈາກວຽກທາງວັດກະມາຕໍ່ກັນນີ້ແຫຼະພີ່ນ້ອງເນາະ ຖືວ່າເປັນເຄສເລັ່ງດ່ວນກໍວ່າໄດ້ ອັນນີ້ກະພີ່ນ້ອງເນາະ ເພາະວ່າເອົາເລື່ອງກ່ຽວກັບສຸຂະພາບຮ່າງກາຍເນາະພີ່ນ້ອງເນາະ. ເອົາ ດຽວໄປພູດໄປເບິ່ງນຳຕົວຈິງນຳກັນພີ່ນ້ອງ ວ່າລາວຍ່ຽວບໍ່ອອກ ສາເຫດນີ້ເປັນແບບໃດເນາະ. ແລ້ວກະຫຼັງຈາກນັ້ນຈັ່ງມາເອົາເຄື່ອງຂອງເນາະ ພໍດີວ່າເຊີງຊື້ອາຫານການກິນມາມອບໃຫ້ລາວນຳມື້ນີ້ພີ່ນ້ອງ ຖືວ່າຈັດໜັກຈັດເຕັມຢູ່ມື້ນີ້ກະພີ່ນ້ອງເນາະ. ໄປພີ່ນ້ອງເອີຍ ພຸ້ນລະ ຕາມພູດຄຸຍນຳກັນເນາະ. ເວົ້າເລື່ອງກ່ຽວກັບສຸຂະພາບຮ່າງກາຍນີ້ ບໍ່ມີໃຜຢາກເປັນໄດ໋ພີ່ນ້ອງເນາະ. ແຕ່ວ່າໜຶ່ງມາກໍຕ້ອງບວກກັບອາຫານການກິນ ແນວຢູ່ແນວກິນເຮົານີ້ແຫຼະ ມັນອັນນີ້ເນາະ. ປ້າ ມາຫຍັງມາລູກ ລອບນີ້ມາຫຍັງລູກເຕົ້າຄືຫຼາຍແທ້ນີ້ ໄປໄຂ່ໄປຫວ່ານຢູ່ໃສອັນນີ້? ບ້ານນີ້ມັນ ຮະ? ລູກເບິດເລີຍບໍ່ນີ້ນະ? ປ້າ ໄດ້ຮອດໂລໜຶ່ງບາດນີ້ເນາະ. ໂຫດດີນີ້ພີ່ນ້ອງເອີຍ. ເອີຍ ເບິ່ງພີ່ນ້ອງເອີຍ ເຕັມຢູ່ອັນນີ້ເນາະ. ເອົາ ຢ່າວ່າຊັ້ນວ່າຊີ້ເດີລູກເດີ. ອັນພາກັນໄປຫຼິ້ນຢູ່ພຸ້ນກ່ອນລູກໄປ ດຽວບໍ່ຊຽງເຮັດວຽກກ່ອນເດີ. ຢ້ານວ່າມັນສຽງດັງ ມັນຊິບໍ່ອັນນີ້ເນາະ. ພາກັນໄປຫຼິ້ນຢູ່ພຸ້ນກ່ອນລູກເດີ ຢູ່ກະຕູບພຸ້ນກ່ອນກໍໄດ້. ເອີຍ ເນາະ. ເອົາ ຢູ່ດີມີແຮງ ສະບາຍດີເດີປະຕູເດີ. ໂດຍ ຂອບໃຈ. ເປັນຈັ່ງໃດອັນນີ້ ຄືມານອນຄົດອອດງອດຢູ່ບາດນີ້? ຫື? ຢູ່ ຍັງເຈັບທ້ອງ. ບໍ່ ເບິ່ງເດີ ເຮົາໜີບໄມກ່ອນ ຖາມເຈົ້ານີ້ແຫຼະຊັ້ນເນາະ. ເອື້ອຍ ເປັນຈັ່ງໃດເອື້ອຍ? ລຸກໄດ້ຢູ່ບໍ່? ໃຊ້ລຸກນັ່ງເບິ່ງຢູ່ຫາ. ເຮັດກູໃຊ່. ລຸກນັ່ງເບິ່ງຢູ່ຫາ ນັ່ງໃກ້ໆກັນນີ້ເປັນແນວໃດຫັ້ນນະ? ເອົາຫຍັບມາໃກ້ໆກັນພີ້ກໍໄດ້ ຫຍັບໄດ້ບໍ່? ຫຍັບໄດ້ຢູ່ບໍ່? ເອົາ ຢູ່ດີມີແຮງ ສະບາຍດີເອີຍ. ເອົາ ດຽວຫຍັບມາໃກ້ໆໄປເຈົ້ານະ ໃກ້ໆກັນກັບເມຍຫັ້ນແຫຼະ. ເຄີຍໄດ້ຍິນຂ່າວວ່າເປັນແນວໃດກໍ ຄືວ່າຍ່ຽວບໍ່ອອກຊັ້ນບໍ່? ໂດຍ ນີ້ໄປຂີ້ ຂີ້ກໍໜ້ອຍດຽວອອກ ຍ່ຽວກໍຍ່ຽວກໍໜ້ອຍດຽວ ອອກບໍ່ໄດ້ ອອກຫຼາຍ ຍັງເຈັບ. ຖ່າຍກໍອອກໜ້ອຍດຽວ. ໂດຍ. ຍ່ຽວກໍອອກໜ້ອຍດຽວ. ໂດຍ. ເປັນມາໄດ້ຈັກມື້ແລ້ວແບບນີ້ນະ? ໂອ້ຍ. ສີ່ມື້. ສີ່ມື້ນັ້ນ ຫຼັງຈາກນັ້ນໄດ້ກິນຫຍັງແດ່ນະ? ອາຫານການກິນ ກິນຫຍັງແດ່ພໍ່ຕູ້? ກິນແຕ່ ເມຍເຈົ້າ ກິນແຕ່ຜັກ. ກິນແຕ່ຜັກ. ໂດຍ. ຜັກຕັ້ງໃຈກິນ ບໍ່ມີອາຫານກິນ. ຄັນກິນແຕ່ຜັກກໍ ມັນກໍເວົ້າຍາກແຫຼະ ມັນບໍ່ມີສານໂປຣຕີນເນາະ ມັນກໍຖ່າຍ ມັນກໍບໍ່ຢາກມີປານໃດແຫຼະ ເຄື່ອງອາຫານກໍ. ໂດຍ. ແຕ່ວ່າໜຶ່ງມານັ້ນ ອັນທີ່ຮ່າງກາຍຕອນນີ້ນັ້ນລຳບາກທີ່ສຸດນີ້ຄືຍ່ຽວຊັ້ນບໍ່? ຍ່ຽວກໍອອກ ກໍອອກ ອອກໜ້ອຍດຽວນັ້ນ ມາກິນໝາກເຜັດກໍບໍ່ໄດ້. ກິນໝາກເຜັດແລ້ວແສບ ແສບທ້ອງບໍ່? ເຈັບທ້ອງ. ຄືຊິເມື່ອຍແຮງແລ້ວເນາະ. ໂອ້ຍ. ຍ່ຽວມື້ໜຶ່ງນີ້ໄດ້ຢູ່ປະມານຈອກໜຶ່ງໄດ້ຢູ່ບໍ່? ຂໍໂທດນຳ. ບໍ່ມີ. ບໍ່ມີຍ່ຽວເລີຍ. ໂດຍ. ເວລາເຈົ້າຍ່ຽວມານີ້ປວດຢູ່ບໍ່? ບໍ່ປວດບໍ່? ປວດເຈັບຢູ່ບໍ່ເວລາຍ່ຽວອອກມານະ? ເອົາ ໂອ້ຍ ເຈັບ. ເຈັບບໍ່? ໂອ້ຍ ເຈັບ. ມັນຊິຄ້າຍໆແບບຄືອັນ ແບບ ເປັນນິ້ວບໍ່? ແບບເປັນ ບໍ່ແມ່ນ ເປັນທອງວິດ ເປັນຍ່ຽວຢົດຈັ່ງຊີ້ບໍ່? ໂດຍ ນັ້ນ ແບບນິ້ວຢົດໜ້ອຍດຽວ ໜ້ອຍດຽວ ໜ້ອຍດຽວແບບນັ້ນ. ແລ້ວນ້ຳກິນໄດ້ຫຼາຍຢູ່ບໍ່ ນ້ຳນະ? ບໍ່ກິນນ້ຳເລີຍ? ໂດຍ. ຫ້ວຍ ຕ້ອງກິນນ້ຳນຳເດ້ແບບນີ້ເດີ. ຕ້ອງກິນນ້ຳ ອັນນີ້ກ່ຽວກັບນ້ຳ ພີ່ນ້ອງເນາະ ບໍ່ກິນນ້ຳນີ້ສຳຄັນນີ້ເດີ. ມື້ໜຶ່ງນີ້ກິນນ້ຳໄດ້ສ່ຳໃດ ມື້ໜຶ່ງນະ? ໄດ້ຢູ່ບໍ່ຖ້ວຍນີ້ ປະມານໃດ? ກິນໂອນີ້ບໍ່? ໂດຍ. ເອົ້າ ຄັນກິນມື້ໜຶ່ງກິນເຕັມໂອນີ້ກໍສ່ຳກິນໄດ້ແຫຼະ ກໍບໍ່ໄດ້ວ່າໜ້ອຍເດ້ນີ້. ບໍ່ໄດ້ ກິນໜ້ອຍດຽວ. ກິນບໍ່ໄດ້ບໍ່? ກິນບໍ່ໄດ້. ນັ້ນ ແຕ່ຄັນມື້ນີ້ມັນນອນບໍ່ຫຼັບ ມັນເປັນໄຫ້. ໄຫ້ຊັ້ນບໍ່? ເຈົ້າໄຫ້ຊັ້ນບໍ່? ໄຫ້ ໄຫ້ຢູ່ເຮືອນ. ນອນໄຫ້ຢູ່ເທິງເຮືອນ. ໂດຍ. ເຈົ້າເຮັດແນວໃດບັດນີ້ ພໍ່ຕູ້ເຫັນເມຍໄຫ້? ເຮັດແນວໃດ? ເງິນຄຳກໍບໍ່ມີ. ຄືບໍ່ໄປຫາໝໍ? ຫາໝໍ ໂອ້ຍ ກໍມີເງິນ ບໍ່ມີເງິນ. ອັນນີ້ເຮົາຄັນມີເງິນນີ້ ເຮົາຢາກສ່ອງເບິ່ງ. ຢາກກວດເບິ່ງບໍ່? ກວດເບິ່ງຊື່ ໆ ວ່າເປັນສາເຫດວ່າເປັນຫຍັງເນາະ. ເປັນຫຍັງ ຄັນມີ ສອງສາມມື້ແລ້ວເນາະ. ໂດຍ. ນີ້ຢາ ນ້ອງທາຍມາມີລະ ມາພີ້ກ່ອນ ພໍດີລະ. ເອົາ ສະບາຍດີລູກ ບໍ່ໄດ້ພໍ້ແຕ່ເຫິງເລີຍເນາະ. ມາແຕ່ໃສເກາະ? ມາແຕ່ຫຼິ້ນ. ມາແຕ່ຫຼິ້ນ. ໂດຍ. ເອື້ອຍເຈົ້າໄດ້ໄປໃສ? ໄປອາບນ້ຳ. ໄປອາບນ້ຳ. ເອົາ ສະດຽວບໍ່ຊຽງ ລົບກວນຈັບອັນນີ້ໃຫ້ບໍ່ຊຽງແດ່ ຈັບກ້ອງໃຫ້ແດ່. ຢູ່ນີ້ເດີ ເບິ່ງກ່ອນ ເບິ່ງ ເອົາ ນັ່ງນຳນີ້ເດີ. ເອົາ ເມື່ອຍແຮງຕອນນີ້ເນາະ. ເຂົ້າກິນຫຼາຍໆຢູ່ບໍ່? ບໍ່ໄດ້ ກິນເຂົ້າໜ້ອຍດຽວ. ເຂົ້າກໍກິນໜ້ອຍດຽວ. ໂດຍ. ນ້ຳກໍກິນໄດ້ໜ້ອຍດຽວ. ໂດຍ. ກໍເລີຍນອນບາດນີ້ເນາະ. ມີແຕ່ຢາກຫຼັບບໍ່ຕອນນີ້ນະ? ຮ່າງກາຍນະ ມີແຕ່ຢາກນອນ. ນອນຢູ່ນີ້. ຢືນແບບນີ້ກໍບໍ່ໄດ້ ກໍນອນສະບາຍ. ຍ່າງນີ້ໄດ້ຢູ່ດອກວ່າ? ນອນນີ້. ມາຫຍັງ ເຮັດຫຍັງອັນນັ້ນນະ? ປຸກປຸກປຸກ. ໃສ່ນ້ຳຢາກໄດ້ເຢັນ. ອໍ. ໃສ່ນ້ຳນີ້ຢູ່ທ້ອງ ນ້ຳມາໃສ່ນ້ຳເຢັນນີ້. ເອົານ້ຳຢູ່ນີ້ແປະໃສ່ທ້ອງ. ເອົາໃສ່ທ້ອງນີ້ເຢັນ. ເອົ້າ ມັນແບບໃດນັ້ນລະ? ໃຫ້ມັນເຢັນ. ໃຫ້ມັນເຢັນ. ໃສ່ໃຫ້ມັນເຢັນ. ເຈົ້າຮ້ອນທ້ອງຊັ້ນບໍ່? ກ່ຽວກັບຫຍັງຊະອັນນີ້ເນາະ? ໂດຍໆ ເອົາ ດຽວຖາມລາວກ່ອນຊະພີ່ນ້ອງເນາະ. ອັນນີ້ກະຈັ່ງວ່າຈັ່ງຄຸຍນຳກັນກ່ອນ ເພາະວ່າເປັນມານີ້ສີ່ມື້ນີ້ແລ້ວເນາະ ສີ່ມື້ຫ້າມື້ນີ້. ໂດຍ ຫ້າມື້ນີ້. ແຕ່ວ່າໜັກສຸດນີ້ມື້ໃດເຈັບທີ່ສຸດ? ໂອ້ຍ ມື້ນີ້ມັນບໍ່ໄດ້ນອນເລີຍ. ເຈັບບໍ່ມື້ນີ້? ເຈັບມື້ນີ້. ເຈັບກວ່າມື້ວານນີ້ບໍ່ເອື້ອຍ? ຈົນໄຫ້ເລີຍ. ໂອ້ ມື້ນີ້ຈົນໄຫ້ເລີຍ. ໂດຍ ທີ່ວ່າບ່າວລາວມາ. ໂອ້ຍ ແມ່ນຫຍັງນະ? ຕົກ. ເຈັບ ເຈັບຫຼາຍບໍ່? ໂອ້ຍ ພີ່ນ້ອງເອີຍເນາະ ອັນນີ້ແຫຼະ ນີ້ເນາະ ອັນນີ້ແຫຼະເກີດເຫດບໍ່ຄາດຄິດ. ເພາະວ່ານັ່ງນັ້ນຢູ່ເນາະ ລາວເອົາຫຼານນີ້ ທາງພໍ່ນ້ອງຫຼານນ້ອຍ ພີ່ນ້ອງ ລາວນັ່ງເອົາລຸ້ມຫຼານ ລາວຕົກຕຽງບໍ່ກີ້ນີ້? ໂດຍ ຕົກແຕ່ຕຽງແລ້ວ. ເຈັບແຮງບໍ່ພໍ່? ຕົກຕຽງ ຕົກໝ່ອງນັ່ງສົ້ນຮົ່ມ ພີ່ນ້ອງເອີຍ. ລູກນ້ອຍຫຼານນ້ອຍກິ້ງໄປຄົນລະທິດຄົນລະທາງ. ໂອ້ຍເນາະ ເອົາໄປຢູ່. ໂອ້ຍ ຕົກໃຈເດ້ນີ້ເນາະ. ໂອ້ ໄປຢູ່ຄົນນ້ອຍອັນນັ້ນຢູ່ເນາະ. ໂອ້ຍ ພີ່ນ້ອງເອີຍ ນີ້ແຫຼະນີ້ເນາະ ເກີດເຫດບໍ່ຄາດຄິດ ຕົກຕຸ້ຍເລີຍ. ເນາະ ນັ້ນແຫຼະ ມາຕໍ່ກັນທາງນີ້ບາດນີ້ເນາະ. ຈັ່ງໃດ ກິນເຂົ້າກໍບໍ່ໄດ້ ນອນກໍບໍ່ຫຼັບເນາະ. ເຈັບຢູ່ບໍ່ຕອນນີ້ກະເອື້ອຍ? ມັນແໜ້ນໄປເບິດບໍ່? ໂດຍ. ມັນແບບຄ້າຍໆ ຄືເປັນຄືກະເພາະນີ້ນະ ນີ້ເຮົາເບິ່ງ ກະເພາະນູນ ບາດນີ້ກະເພາະມັນບໍ່ລະບາຍ ມັນກາຍເປັນນູນໆ ຂຶ້ນມາແລ້ວມັນແໜ້ນ. ໂດຍ ມັນແໜ້ນ. ໜຶ່ງມານີ້ແມ່ນຍ່ຽວບໍ່ໄດ້ນີ້ ຈັກໜ້ອຍໜ້າຕານີ້ຊິເບັງບວມຂຶ້ນມານີ້ ຫາຍໃຈບໍ່ໄດ້ນີ້. ກິນຫຼາຍນີ້ທ້ອງຂຶ້ນແລ້ວບາດນີ້. ເບັງເລີຍບໍ່? ໂດຍ ເບັງເລີຍ ຂຶ້ນ. ຈັ່ງນັ້ນ ກິນຫຼາຍບໍ່ໄດ້ ກິນຊ່ຳນີ້ແລ້ວ. ອິດທ້ອງບິນຂຶ້ນໄປເລີຍ ແນວນັ້ນ. ມັນແບບວ່າລຳໄສ້ມັນບໍ່ລະບາຍເດ້. ຈັກ. ມັນກໍເມື່ອຍແລ້ວ ມັນກໍແໜ້ນແລ້ວເນາະ. ຍັງບໍ່ທັນໄດ້ໄປຫາໝໍຈັກເທື່ອບໍ່ນີ້ນະ? ບໍ່ມີ. ຮະ? ບໍ່ມີ. ແລ້ວບັດນີ້ໄດ້ຢາຫຍັງແດ່ກິນນະ? ຢາອອກ ຍ່ຽວກະຂີ້ກິນແລ້ວ. ຢາໃຜຊື້ມາໃຫ້? ຢາເອົາເງິນບ່າວລາວ 100,000 ໃຫ້ໄປຂໍພຸ້ນ ບ້ານຊ້າງພຸ້ນ ມັນໃຫ້ວ່າໝໍນີ້ກິນ ມັນກິນ. ຢາເປັນມິດນີ້ບໍ່? ບໍ່ ຢາປວກນີ້ນະ. ແລ້ວເຈົ້າບໍ່ໄດ້ຫາຮາກໄມ້ຮາກຫຍັງມາຕົ້ມກິນບໍ່ຊະ? ອັນນີ້ກໍເຜົາປີກນີ້ ໃສ່ນ້ຳ ແບບກິນນ້ຳຕົ້ມເລີຍແລ້ວ. ມີຢູ່ບໍ່? ກິນນ້ຳຕົ້ມຢູ່ບໍ່ດຽວນີ້ນະ? ບໍ່ ນີ້ບໍ່ມີກິນນ້ຳຕົ້ມ ກິນນ້ຳຢາກໍເຮົາເອົາເມືອແຕ່ບ້ານຊ້າງ. ບໍ່ ຮາກໄມ້ຮາກຫຍັງນະ ເຈົ້າບໍ່ໄດ້ຫາຮາກໄມ້ມາຕົ້ມກິນບໍ່? ມັນຈະອືດທ້ອງອືດໄສ້. ບອກລາວແດ່ລະ ບໍ່ໄດ້ມີບໍ່? ບໍ່ມີ ບໍ່ມີ. ບໍ່ຫາຮາກໄມ້ຮາກຫຍັງມາຕົ້ມກິນເນາະ ນັ່ງເຈັບທ້ອງຊື່ໆ ໂອ້ຍ ແລ້ວແຫຼະພີ່ນ້ອງເອີຍ. ມີແຕ່ຊິນອນແລ້ວບັດນີ້ເນາະ ມີແຕ່ນອນແບບນີ້ບໍ່? ນອນແບບນີ້ແຫຼະ. ເມື່ອຍ ມື້ເຊົ້ານີ້ບໍ່ໄຫ້ນະ? ໂອ້ ມື້ນີ້ໝົດມື້ 10 ໂມງ ມັນນອນ 10 ໂມງນອນ. ຄືບໍ່ອັນຂຶ້ນໄປເອົາໝອນມາໃຫ້ລາວແດ່ ໄປເອົາໝອນ ໃຫ້ລູກຫັ້ນໄປເອົາໝອນມາໃຫ້ແມ່ແດ່. ກໍອາຍ. ລູກກະເນາະພີ່ນ້ອງ ໂອ້. ເອົາໝອນມານອນ. ເນາະ ເອົາ ເອົາລະຊະພີ່ນ້ອງເນາະ ເພາະວ່າດຽວຖາມພູດຄຸຍນຳກັນກ່ອນເນາະ ດຽວພໍດີວ່າອັນ ທາງແມ່ເພິ່ນລະຝາກເງິນມາ ແລ້ວໃຫ້ທາງບໍ່ຊຽງນີ້ພາລາວໄປກວດ ກໍເລີຍຖາມກ່ອນ ພາໄປກວດ ແຕ່ວ່າມື້ນີ້ນີ້ເບິ່ງກ່ອນ ເວລານີ້ມັນຊິອັນນີ້ຫຼືບໍ່ນີ້ເນາະ ຄັນໄປກວດກໍແມ່ນຈະໄດ້ໄປເຊໂປນພຸ້ນແຫຼະພີ່ນ້ອງ. ເພາະວ່າຢູ່ນີ້ຢ້ານເປັນເຄື່ອງຍັງບໍ່ພໍເນາະ ເດີນທາງໄກນະພີ່ນ້ອງເອີຍ ແມ່ນເຊໂປນພຸ້ນແຫຼະ ແລ້ວກໍຕ້ອງ ຖາມກ່ອນວ່າໃຜແດ່ ຕ້ອງມີຄົນທີ່ເວົ້າເປັນພາສາລາວ ແລ້ວກໍຕ້ອງໄປກັບລາວນຳອີກນີ້. ໂດຍ. ຕ້ອງຫາລ່າມໄປນຳອີກເດ້ພີ່ນ້ອງ ບໍ່ເຊີງຊິພາໄປ ແລະ ຊິໃຫ້ທາງພໍ່ຕູ້ໄປນີ້ກໍ ໂອ້ ບໍ່ໄດ້ດອກພີ່ນ້ອງ ໃຫ້ພໍ່ຕູ້ຢູ່ເຮືອນ ຕ້ອງຫາຄົນໃດຄົນໜຶ່ງແຫຼະ. ດຽວເບິ່ງກ່ອນພີ່ນ້ອງເອີຍ ປຶກສາກ່ອນ ບໍ່ໄປນຳລາວນີ້ແຫຼະ. ລາວເຈັບແຮງແລ້ວນີ້ພີ່ນ້ອງ 3-4 ມື້ແລ້ວ. ພໍເປັນໄປໄດ້ບໍ່ທີ່ຊິມີແບບວ່າໃຜພາໄປ ພໍ່ຕູ້ ໄປນຳເມຍເຈົ້ານີ້ ຄົນໃດຄົນໜຶ່ງ ເຮົາຊິພາໄປກວດ. ມີແລ້ວ ເຮົາໄປຖາມຢູ່. ໃຜນະ? ບໍ່ຕ້ອງເວົ້າລາວເດ້ໃດ ຕ້ອງຮູ້ຈັກຢູ່ໃດ. ຄັນວ່າຊິໃຫ້ທາງນີ້ ເພິ່ນກໍຢ້ານວ່າຢ້ານບໍ່ວ່າງພີ່ນ້ອງ ທາງນີ້ ທາງເຮືອນນ້ອງລະນ້ອຍນີ້ ເຂົາເຈົ້າໄປເຮັດວຽກເຮັດງານ. ເຮັດຈັ່ງໃດຊັ້ນ ຕ້ອງເອົາພີ່ນ້ອງແຫຼະເນາະ. ວັນນີ້ກໍໜ້າຈະໄດ້ທັນຢູ່ດອກເວລານີ້ພີ່ນ້ອງເອີຍ. ໄປຢູ່ບໍ່ ໄປກວດ ໄປກວດເບິ່ງເນາະ. ເອົາ ດຽວຈັກໜ້ອຍເດີຊະເດີ ເອົາ ເຈົ້ານອນຢູ່ນີ້ເດີ ດຽວພາໄປກວດເບິ່ງ. ດຽວຫາອັນນີ້ກ່ອນພີ່ນ້ອງເອີຍ ໃຫ້ຄົນໄປນຳໄດ້ຈັກສອງຄົນກໍໄດ້ ໄປນຳລາວນີ້ສອງຄົນ. ເພາະວ່າຊຽງກໍບໍ່ໄດ້ມີໝູ່ທີມງານ ກໍບໍ່ໄດ້ໄປນຳຈັກຄົນເລີຍ ກໍຊິໃຫ້ໄປນຳລາວນັ້ນ ອັນນີ້ສອງຄົນ ໄປເບິ່ງນຳກັນ ດຽວພາໄປກວດເບິ່ງຢູ່ຄລີນິກ ອາດຈະແມ່ນຄລີນິກລາວຫວຽດພຸ້ນແຫຼະພີ່ນ້ອງ ມັນໄວແດ່. ເອົາ ດຽວຈັ່ງວ່າຈັ່ງຄຸຍນຳກັນ ເວລາຍັງທັນຢູ່ດອກ. ດຽວພໍ່ຕູ້ໄປເອົາແນວຢູ່ແນວກິນຢູ່ໃນລົດເຮົາ. ໂດຍ. ເນາະ. ໂດຍ. ເອົາມາວາງໄວ້ນີ້ກ່ອນ. ໂດຍ. ແລ້ວເອີ້ນເອົາ ອາເດຍ ໄອ້ແມ່ນ ວ່າ ຫຍັງກໍ ແປວ ເອົາແປວເນາະ. ວ່າໄປເອົາຢູ່ໃນລົດ ແລ້ວເອົາມາຕັ້ງໄວ້ລຽງນີ້ ແລ້ວຈັ່ງວ່າກັນອີກທີໜຶ່ງພີ່ນ້ອງເອີຍເນາະ. ໂດຍ. ໄປ ໄປ. ໃຫ້ເອື້ອຍລາວນອນຢູ່ຫັ້ນກ່ອນ. ເອົາລະມາພີ້ກ່ອນກໍໄດ້. ໂອເຄ ໄປພຸ້ນລະ ຍ່າງໄປລົດພຸ້ນລະ. ໄປ ໄປ. ໄປ ມາພີ້ກ່ອນ. ແລ້ວເນາະ ຕົກນີ້ບໍ່ກິນນີ້ນະ. ໂອ້ຍເນາະ ດີແຕ່ ດີແຕ່ວ່າບໍ່ສູງປານໃດເນາະ. ນີ້ໝົດ ນີ້ກໍໝົດນີ້. ໂອ້ ສອກແຕກເລີຍນີ້. ເພິ່ນໄປຖິ້ມຢູ່ພຸ້ນ. ເຈົ້າປາຕາຍເສຍເຈົ້າແຕ່ ເປີດຍິ້ມເລີຍເນາະ. ຄືວ່າຖືກຫົວລາວບໍ່ກິນນີ້ ເຈັບແຮງບໍ່? ເຈັບແຮງ. ນີ້ ກຳລັງເວົ້າແຕ່ທາງແມ່ຕູ້ນະກິນນີ້. ໂຕນີ້ນີ້ກຳລາດຈັບນີ້. ອໍ ມັນເຮັດແນວ ມັນກາຍ. ອໍ ນຶກວ່າຊິຫຍອກຫຼານເຮັດ ຕົວໄກກັນນີ້ ໄກນີ້ ໄດ້ຫງາຍທ້ອງເລີຍບາດນີ້ເນາະ. ຕົວໄກນີ້ ນີ້ຖືກອັນນີ້ແລ້ວ. ໂອ້ຍ ເດັກນີ້ພໍແຮງແລ້ວເນາະ. ນີ້ ນີ້ຢູ່ນີ້ ຫຼານນ້ອຍໂພ້ງກິ້ງໄປພຸ້ນເລີຍ. ຜູ້ນີ້ນະບໍ່ ນີ້ນ້ອຍນີ້ບໍ່? ແມ່ນ ພີ່ ແດງ. ໂອ້ ແຮງໄດ້ເຕີບເນາະ. ແດງໃນຫົວ. ໄປດູແລ້ວເຊົາງ່າຍເນາະ. ເອົາ ມາ ພໍ່ຕູ້ ມາເອົາເຄື່ອງກ່ອນ. ຮຶບ ເອົາເຂົ້າເດີ. ໄປ ໃສ່ອັນເອົາໄປເອົາ ມາດຶງເອົາເຂົ້າລະ. ເອົາໄປ ມາດຶງເອົາເຂົ້າ. ເອົາ ມາຊ່ອຍກັນ. ເອົານີ້ ເອົາ ໃຫ້ລູກຊາຍຫາແບກ. ເອົາ ຄືວ່າແບກໄດ້ຢູ່ເນາະ. ເອົາ ໜຶ່ງ ເອົາໄວ້ຕຽງຫັ້ນນະເດີ ເອົາໄວ້ຕຽງຢູ່ລຸ່ມມາ. ໜຶ່ງ ສອງ ສາມ. ດາວຕັງ ດາວຕັງໂຈມເປະໄປ. ໂອເຄ ເອົາ ເບິ່ງເດີ ເບິ່ງເດີ. ເອົາ ພໍ່ຕູ້ເຈົ້າບາດນີ້ ເອົານີ້ ເອົານີ້ກິນນີ້ ເອົາດຶງເອົາ. ດຽວຈະໄປເບິ່ງນຳກັນ. ວາງໄດ້ ວາງໄດ້ ທັບແມ່ໄດ້ຫັ້ນ. ເອົາ ຫິ້ວເອົາໂລດ ອັນນີ້ກໍຂະໜົມນີ້. ໂອ້ຍ ໂອ້ຍ ໂອ້ ໄປ ເອົາໄປລະ ໄປ ເອົາໄປພຸ້ນລະ. ໂອ້ຍເນາະ ເອົາ ດຽວມາພີ່ນ້ອງ. ທ່ານ ມາເອົາໄຂ່ໄກ່ນີ້ນີ້. ບໍ່ ພວກເອົາໄປເອົາ ມາເອົາໄຂ່ໄກ່ນີ້ກໍໄດ້. ໄປເລີຍ. ດຽວໄຂ່ໄກ່ ມາ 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 ຂຶ້ນໄປ ຂຶ້ນໂລດຂຶ້ນໄປເອົາເລີຍ. ໂຈມເອົາເດີ ຈະໄປອັນນັ້ນແລ້ວ ຈະມັນຂາດ. ໂຈມ ໂຈມ ໂຈມຕູດມັນ. ເອົາລົງມາກ່ອນ. ຮະ ເນາະ ເຈັບກວາຍ ໂຈມຂຶ້ນນະ ຍົກຕູດຂຶ້ນຊິ. ອັນດັງຕາຕາບໍ່ໄດ້ ບໍ່ໄດ້ ຍົກມານີ້. ໂອເຄ ອ່ະ ໄປເນາະ. ໂອເຄ ເອົາວາງໄວ້ຫັ້ນລະ. ໄດ້ນີ້ ໄດ້ນີ້. ເອົາວາງໄວ້ນີ້ລະ ວາງໄວ້ນີ້ລະ. ໂອເຄ ເອົາ ມາພີ້ລະ ບາດນີ້ ມາພີ້ເຈົ້ານະ. ເອົາໄປ ເອົາໄປນີ້ ມານີ້ ມານີ້ ມານີ້. ເອົາ ຢືນນິ່ງໆເດີ ຢືນນິ່ງໆ ຈັບນິ່ງໆ ນີ້ໆ ໂອເຄ ເອົາ ໃຫ້ເອື້ອຍລາວນອນກ່ອນພີ່ນ້ອງເອີຍເນາະ. ເອົາ ອັນນີ້ປາແດກ ເອົາ ນ້ຳປາ ເອົາ ປະຕູ ເອົາໄວ້ນີ້ກ່ອນ. ປາກະປ໋ອງ ພໍ່ລູກລາວມັກກິນພວກນີ້ຢູ່ແລ້ວນີ້ພີ່ນ້ອງເອີຍເນາະ. ນີ້ແຫຼະ ແປ້ງນົວ ລືມຊື້ເກືອໃຫ້ລະ ເກືອມີຢູ່ບໍ່? ບໍ່ມີ. ຫັ້ນເນາະ ບໍ່ເປັນຫຍັງ ດຽວຈັ່ງຄ່ອຍອັນນັ້ນກໍໄດ້ເນາະ. ໂດຍ. ເຮົາໄດ້ກິນນີ້ກໍໄດ້. ລຸກບໍ່ໄດ້ເລີຍບໍ່ເອື້ອຍ? ລຸກຈັກໜ້ອຍ ເບິ່ງແດ່ ໝອນມັນຊິຫຼຸດຫົວເຈົ້າລະ. ແກຈະໄປເລີຍກັນເຂົາ ເມື່ອຍແຮງພີ່ນ້ອງເນາະ. ເອົາ ສະເບິ່ງເດີ ໂທດເດີ ເຮົາຂໍນັ່ງກ່ອນ. ເອົາ ຊະເນາະ ດຽວຈັ່ງວ່າຈັ່ງພູດຈັ່ງຄຸຍນຳກັນ ດຽວຊິໃຫ້ທາງພໍ່ຕູ້ເຈົ້າໄປຫາພີ່ນ້ອງມາຈັກສອງຄົນເດີ. ໂດຍ. ເປັນລູກຫຼານກໍໄດ້. ໂດຍ. ຊິໄປນຳກັນຕອນນີ້ເລີຍລະ. ໂດຍ ໂດຍ ໂດຍ. ໄປນຳກັນຕອນນີ້ເລີຍ. ໂດຍ. ເນາະ. ໂດຍ ໂດຍ. ວ່າຊິພາໄປກວດ ດຽວມັນຊິຄ່ຳກ່ອນ. ໂດຍ. ໄປເຊໂປນພຸ້ນແຫຼະພີ່ນ້ອງ ຢ້ານໄປຄລີນິກລາວຫວຽດພຸ້ນແຫຼະ. ໂດຍ. ວ່າລາວເຈັບແຮງເລີຍ ວ່າມື້ຕໍ່ມື້ມານີ້ຈັກໜ້ອຍແຫຼະ ອັນຕະລາຍເດ້. ໂດຍ. ເນາະ. ໂດຍ. ເອົາ ມີແຕ່ວ່າຄລິບນີ້ເຮົາມາພູດມາຄຸຍມາຖາມນຳກັນ ແລ້ວກະມີອາຫານການກິນນີ້ແຫຼະພີ່ນ້ອງເອີຍ ມາມອບໃຫ້ທາງຄອບຄົວລາວເນາະ. ອັນນີ້ກໍຕາມຈຸດປະສົງຂອງທາງເອື້ອຍໃຈດີເນາະ ຫຼືວ່າທາງຜູ້ໃຫຍ່ໃຈບຸນເນາະ ເພິ່ນກະບໍ່ໃຫ້ອອກຊື່ປະສົງອອກນາມ. ເຂົ້າສານໜຶ່ງກະສອບ ແລ້ວກະນີ້ແຫຼະພີ່ນ້ອງ ຖືວ່າແນວຢູ່ແນວກິນເບິດແລ້ວເນາະ ຊື້ເບິດໄປນີ້. ເບິ່ງກ່ອນ ຄືວ່າມີບິນຢູ່. ເຂົ້າສານກັບໄຂ່ນີ້ຄັບ ພໍດີ 800,000 ນີ້ພີ່ນ້ອງເນາະ ໄຂ່ນີ້ກໍ 250,000 ເປັນຂອງໃນຢູ່ໃນກິນ ມັນມີແຕ່ແນວແພງພີ່ນ້ອງເນາະ. ອັນນີ້ກໍ 800,000 ປາຍນີ້ແຫຼະ ລວມເບິດພໍດີ 1,600,000 1,600,000 1,600,000 ນ້ອຍໆເນາະ. ໂດຍ. ຢູ່ໃນກິນເບິດນີ້ ໂອ້ ຄືແພງພີ່ນ້ອງເນາະ. ປານີ້ກໍ 140,000 150,000 ເປັນແນວແພງໆ. ເອົາ ເອົາລະເນາະ ມີແຕ່ວ່າຄລິບນີ້ກໍດຽວຈະໃຫ້ທາງເຂົາເຈົ້າເອົາຂຶ້ນໄວ້ນີ້ແຫຼະ ໃຫ້ທາງອາດຽໄປຫາທາງຍາດພີ່ນ້ອງກັນນີ້ ພາລາວໄປເນາະພີ່ນ້ອງເນາະ. ໂດຍ ໂດຍ ໂດຍ. ເບິ່ງນຳກັນວ່າຊິມີໃຜແດ່ເນາະ ໂດຍ ພີ່ນ້ອງເນາະ. ໂດຍ. ເອົາ ພໍ່ຕູ້ ຂອບມຸກຂອບໃຈທາງຜູ້ໃຫຍ່ເພິ່ນແດ່ເອື້ອຍ ອັນພໍ່ຕູ້ເດີ. ໂດຍ ໂດຍ. ອວຍພອນອວຍໄຊໃຫ້ເພິ່ນແດ່. ຂອບຄວາມອວຍໄຊເອີຍ ໃຫ້ເພິ່ນຢູ່ດີມີແຮງແດ່ ຢູ່ມີແຮງ ຢ່າເຈັບຢ່າໄຂ້ ໄດ້ໂຊກໄດ້ໝານ ຫາເງິນຫາຄຳມັນລອຍຄືເກົ່ານີ້ແຫຼະ ສາທຸ. ໂດຍ ເອົາແຫຼະພີ່ນ້ອງເນາະ ຂອບມຸກຂອບໃຈຫຼາຍໆເດີແມ່ເດີເນາະ ຢູ່ດີມີແຮງພ້ອມຄອບຄົວເນາະ. ເອົາ ດຽວເຈົ້າເອົາ ພາກັນເອົາຂຶ້ນອັນນີ້ໄວ້ເລີຍບັດນີ້ເດີ. ໂດຍ ໂດຍ. ເອົາຂຶ້ນໄວ້ເລີຍ ແລ້ວກະໄປຫາຄົນມາ ເຮົາຊິຖ້າຢູ່ນີ້ເດີ. ໂດຍ. ເອົາໄວໆແດ່ຈັກໜ້ອຍເດີ. ໂດຍ ໂດຍ. ຕາມນັ້ນແຫຼະພີ່ນ້ອງເອີຍ. ໄປ ເອົາໄມ້ເພິ່ນກໍໄດ້ ໄປເອົາ ອ້າຍ ເຂົ້ານີ້ ອ້າຍ ເຂົ້າລາດນີ້ໄວ້ ໄປ ນັ້ນແຫຼະພີ່ນ້ອງເອີຍ. ເອົາ ໄປ ພໍ່ຕູ້ເອົາຂຶ້ນໄປໄວ້ກ່ອນ ແລ້ວກະອັນນ່າ ເຮົາຈະໄປຫາຄົນພີ່ນ້ອງເອີຍ. ເອົາ ເຮັດຊ່ອຍກັນ. ໄປ ເອົາໄວ້ເທິງພຸ້ນລະ ເຮັດຢູ່ເຮັດກິນເນາະ. ລູກເຕົ້າລາວກະຖືວ່າແຕ່ລະຄົນກະຍັງວ່າໃຫຍ່ຢູ່ ກະຍັງບໍ່ໄດ້ໃຫຍ່ຫຼອກພີ່ນ້ອງເນາະ ເພາະວ່າຍັງອັນນີ້ຢູ່ ຜູ້ຍັງດື້ຢູ່ ຜູ້ເບິ່ງແດ່ເນາະ. ໄປ ເອົາລະພີ່ນ້ອງເນາະ ດຽວມາພູດມາຄຸຍຕໍ່ ຕິດຕາມນຳກັນອີກຕໍ່ໄປເລີຍພີ່ນ້ອງເດີເນາະ ເພາະວ່າຊິໄດ້ພາລາວໄປກວດກ່ອນບັດນີ້ພີ່ນ້ອງເນາະ. ອັນນີ້ທາງແມ່ໃຈດີເນາະ ຢູ່ທາງຕ່າງປະເທດພີ່ນ້ອງເນາະ ເພິ່ນໃຫ້ທາງໝູ່ຊຽງນີ້ພາລາວໄປກວດກ່ອນເນາະ. ຊິເປັນຫຍັງຈັ່ງໃດນີ້ ຝາກພີ່ຝາກນ້ອງຕິດຕາມເບິ່ງນຳກັນເນາະ ພີ່ນ້ອງເນາະ. ເອົາ ດຽວໃຫ້ທາງລາວເກັບເຄື່ອງຂອງແມ່ນລະ ຈັ່ງມາລໍຮັບລາວ ກໍແມ່ນພາກັນພ້ອມເດີນທາງເນາະ ພີ່ນ້ອງເນາະ ວ່າຊິມີໃຜແດ່ໃຜໄປນຳເນາະ ພີ່ນ້ອງເນາະ. ເອົາ ຄລິບນີ້ ບ່າວຊຽງລາໄປກ່ອນ ບາຍບາຍເດີ ພີ່ນ້ອງເດີເນາະ.